ມື້ນີ້ເພິ່ນກໍເລີ່ມປູແປ້ນເລີຍພີ່ນ້ອງ ຄືໄວແທ້. ປາໂທ້ ເຮັດໄວອີ່ຫຼີຫຼໍເນາະ. ໃສ່ຕົງເນາະ ໃສ່ຕົງ ແລ້ວກະໃສ່ຄາງໃສ່ຄືຫຍັງຮຽບຮ້ອຍແລ້ວພີ່ນ້ອງເອີຍ. ນີ້ຄາງເນາະ ຄາງກໍເທິງນີ້ເນາະພີ່ນ້ອງ. ສະບາຍດີ. ໂດຍ ສະບາຍດີ. ນ້ອງໄກ່ທອງ ນ້ອງນາງ. ໂດຍ. ເປັນຈັ່ງໃດບາດນີ້ ຕື່ນເຕັ້ນຢູ່ບໍ່ ຊິໄດ້ເຂົ້າໂຮງຮຽນ? ດີໃຈເນາະ ຊິໄດ້ເປັນໜັງສືເດ້ເນາະ ເຮົາບໍ່ມີໂອກາດໄດ້ຮຽນເນາະ. ໂດຍ. ຕັ້ງໃຈຮຽນເດີ. ໂດຍ. ຕັ້ງໃຈຮຽນເດີລູກ. ໂດຍ. ເປັນຄົນດີເດີ. ໂດຍ. ຢູ່ໃນກົດລະບຽບເດ້ບາດນີ້ເດີ ໄປໂຮງຮຽນໃຫ້ຕົງເວລາເດີ. ໂດຍ. ມັນຕ້ອງວ່າຊັ້ນນະແມ່. ສະບາຍດີນ້ອງພອນ. ສະບາຍດີ. ປາດເດີພີ່ນ້ອງ ໄດ້ປຶ້ມໄດ້ຊໍແລ້ວ ຫາຍນ້ຳໄປເດີ ກະຕິກແຕ່ລະຄົນຫາ ຫາຍນ້ຳໄປກິນໂຮງຮຽນເນາະ. ໂດຍ. ນີ້ພີ່ນ້ອງເອີຍ ທາງຊ່າງກະເຮັດໄວພໍສົມຄວນເນາະ ພີ່ນ້ອງເອີຍ. ເພິ່ນວ່າເຮັດຖີ່ໆເລີຍ ເພິ່ນເວົ້າ. ແໜ້ນໜາຂະໜາດໃດພີ່ນ້ອງເອີຍ. ເພິ່ນກໍໃຊ້ອັນບູຣອງຫັນເນາະ ຊ່າງເນາະ. ສະບາຍດີຊ່າງ. ສະບາຍດີ. ຄືເຮັດໄວແທ້? ເອົາ ເຮັດໄວແຫຼະ. ໃຊ້ວິຊາໂຕເວົ້າບໍ່? ເອີ. ຄືໄວຂະໜາດເນາະ. ເລັ່ງເລີຍ. ມື້ເຊົ້ານີ້ມາຮອດຕອນແລງຊິແລ້ວແຫຼະ. ເຈົ້າ. ປູແປ້ນເລີຍເນາະ ລຽງຕົງອະເນາະ. ເຈົ້າ. ເກັ່ງວະ. ເອີ ເນາະ ພີ່ນ້ອງເອີຍ ຄັກລະ ມື້ນີ້ກໍຕັດຫຼັງຄາແມ່ນບໍ່ນີ້? ຟັງເບິ່ງກ່ອນ. ຟັງເບິ່ງເນາະ. ເຮັດຕົ້ນນີ້ກ່ອນເນາະ. ເອົາ ໂອເຄ ພີ່ນ້ອງເອີຍ ຕັດພາບມາຢູ່ທາງຄອບຄົວນ້ອງໄກ່ທອງ ພີ່ນ້ອງເອີຍເນາະ ຄືເກົ່າ ພີ່ນ້ອງເອີຍເນາະ. ມື້ນີ້ຫຼັງຈາກທີ່ວ່າທາງຊ່າງເພິ່ນຍໍເຮືອນ ອັນນ່າ ມື້ເຊົ້ານີ້ເນາະ ແລະ ມື້ນີ້ເພິ່ນກໍເລີ່ມປູແປ້ນເລີຍ ພີ່ນ້ອງ ຄືໄວແທ້. ປາດໂທ້ ເຮັດໄວອີ່ຫຼີຫຼໍເນາະ. ໃສ່ຕົງເນາະ ໃສ່ຕົງ ແລ້ວກະໃສ່ຄາງໃສ່ຄືຫຍັງຮຽບຮ້ອຍແລ້ວ ພີ່ນ້ອງເອີຍ. ນີ້ຄາງເນາະ ຄາງກໍເທິງນີ້ເນາະ ພີ່ນ້ອງ. ອໍ ໄວແລ້ວ ໃສ່ຕົງເລີຍ ພີ່ນ້ອງເອີຍ. ໂອ້ ລຽງຕົງໃສ່ແປ້ນເລີຍ ເພິ່ນເຮັດບາດນີ້ ພີ່ນ້ອງເອີຍ ບາດນີ້. ອໍ ໄວພໍສົມຄວນ ພີ່ນ້ອງເອີຍເນາະ. ຊິມາຖາມຄວາມຮູ້ສຶກກ່ອນ ທາງອັນນ່າ ພໍ່ນ້ອງໄກ່ທອງ. ສະບາຍດີ. ເປັນຈັ່ງໃດ ຄືອັນແນມເບິ່ງແຕ່ເຮືອນຄັກບໍ່? ຄັກ. ຄັກແຮງອະ. ຄັກແຮງ. ຊ່າງເພິ່ນເຮັດໄວເນາະ. ໂດຍ. ປາດໂທ້ ໃຈເຕັ້ນຕຸບໆເນາະ ຊິໄດ້ຂຶ້ນເຮືອນໃໝ່ເນາະ ຈັກໜ້ອຍນີ້. ຊ່າງວ່າມາໃຫ້ກາຍ 3 ມື້ 4 ມື້ນີ້. 3 ມື້ແລ້ວ ແລ້ວ ຄືຊິໄວແທ້ພີ່ນ້ອງ. ແລ້ວກໍເນາະ ຊິຂໍເຮັດອີກ. ຊິຂໍເຮັດຕົວໃດ? ເກາະອອກອີກ. ໂອ້ ເພິ່ນຊິຂໍເກາະອອກອີກ. ເຈົ້າມີງົບແລ້ວບໍ່ຊິເກາະອອກ? ບໍ່ ຕົວນັ້ນ. ໂອ້ ຕົວນັ້ນບໍ່? ເສົາຫຍັງອັນນະຫະ? ເພິ່ນວ່າເສົາຕົວນັ້ນ ຊິຕໍ່ຕົວນີ້ເລີຍ ເພິ່ນວ່າເອົາສ່ຳນັ້ນ. ບໍ່ ເສົາທີ່ອັນເອົາມານີ້ເສົາຫຍັງອັນນະຫະ? ເສົາວ່າຊິ ເກາະຕົວນັ້ນຂ້າງນັ້ນນະ. ໂດຍ. ໂອ້ ມັນຈໍກັນແລ້ວກໍ ຊິເຮັດໄດ້ຕໍ່ແລ້ວບັດນີ້ ເກາະເອົາກໍໄດ້ ຫຍັບເອົາມາໜ້ອຍໜຶ່ງ ບໍ່ເປັນຫຍັງ ເພາະວ່າຫຼັງຄາເຮືອນໃຫຍ່ມັນສູງກວ່າ ເຮົາເກາະອອກໄດ້ເນາະ. ແລ້ວກໍ ໂອ້ ເຂົາມາສົ່ງແລ້ວເນາະນີ້. ໂດຍ. ໂດຍ ເສົາສາມຕົ້ນ ຊິເກາະອອກ ເຂົາວ່າເສົານີ້ ຖ້າຊິເກາະ ເກາະອອກເຮືອນໃຫຍ່ນີ້ກໍໄດ້ ເກາະໄປຂ້າງໜ້າເນາະ. ທາງນັ້ນມັນບໍ່ໄດ້ແລ້ວ. ແລ້ວຊິເກາະເປັນກະຕ໊ອບນ້ອຍນີ້ບໍ່ ເພິ່ນໃຫ້ເກາະ? ກະຕ໊ອບນ້ອຍນີ້ແຫຼະ. ອໍ ແລ້ວແຕ່ເຈົ້າ. ເຮົາກໍໃຈວ່າຢາກຕໍ່ອັນນີ້ ຢາກຕໍ່ຂ້າງໜ້າເຮືອນໃຫຍ່ນີ້. ໂດຍ. ແລ້ວແຕ່ເຈົ້າເນາະ. ອັນນີ້ມັນເປັນຈຸດປະສົງຂອງຜູ້ໃຫຍ່ເດີ ບໍ່ຮູ້ວ່າເພິ່ນໃຫ້ເຮັດຫຍັງເດີ ທາງອັນຜູ້ໃຫຍ່ທາງບ່າວພອນ ບໍ່ຮູ້ວ່າເພິ່ນໃຫ້ເຮັດຫຍັງເນາະ. ໂດຍ. ວ່າຊິໃຫ້ເຮັດຕົວນັ້ນ. ອໍ ຖ້າເພິ່ນໃຫ້ເຮັດຕົວໃດ ເຈົ້າກໍເຮັດຕົວນັ້ນເດີ. ໂດຍ. ເພາະວ່າມັນເປັນຈຸດປະສົງຂອງເພິ່ນເດີ ເນາະ. ພີ່ນ້ອງເອີຍ. ແຕ່ໃຈເຈົ້າຢາກເຮັດຫຍັງໃຈເຈົ້າ? ຢາກກໍ່ມາຕົວນີ້ນີ້. ແລ້ວກະມຸງອອກມາບັດນີ້. ໂອ້ຍ ເອົາຕົວນີ້ກ່ອນໃຫ້ມັນແລ້ວ ເອົາທີລະຂັ້ນຕອນເນາະ. ເອົາ ຈັ່ງໃດກະມັນເປັນຈຸດປະສົງຂອງຜູ້ໃຫຍ່ເພິ່ນເດີ. ໃຫ້ມອບໜ້າທີ່ໃຫ້ບ່າວພອນເພິ່ນຈັດການເນາະ. ເອົາ ພີ່ນ້ອງເອີຍ ດຽວເຮົາກະຊິໄປ ອັນນ່າ ສອບຖາມນ້ອງໆເພິ່ນກ່ອນເນາະ. ຫຼັງຈາກໄດ້ປຶ້ມໄດ້ສໍໄປ ພີ່ນ້ອງເອີຍ ກະບໍ່ຮູ້ວ່າເປັນຈັ່ງໃດອີກ ຄວາມຮູ້ສຶກ. ສະບາຍດີ. ໂດຍ ສະບາຍດີ. ນ້ອງໄກ່ທອງ ນ້ອງນາງ. ໂດຍ. ເປັນຈັ່ງໃດບາດນີ້ ຕື່ນເຕັ້ນຢູ່ບໍ່ ຊິໄດ້ເຂົ້າໂຮງຮຽນ? ດີໃຈເນາະ ຊິໄດ້ເປັນໜັງສືເດ້ເນາະ ເຮົາບໍ່ມີໂອກາດໄດ້ຮຽນເນາະ. ໂດຍ. ຕັ້ງໃຈຮຽນເດີ. ໂດຍ. ຕັ້ງໃຈຮຽນເດີລູກ. ໂດຍ. ເປັນຄົນດີເດີ. ໂດຍ. ຢູ່ໃນກົດລະບຽບໄດ້ບາດນີ້ເດີ ໄປໂຮງຮຽນໃຫ້ຕົງເວລາເດີ. ໂດຍ. ມັນຕ້ອງໄປຊັ້ນນະແມ່. ສະບາຍດີນ້ອງພອນ. ສະບາຍດີ. ປາດໂທ້ ພີ່ນ້ອງ ໄດ້ປຶ້ມໄດ້ສໍແລ້ວ ຫາຍນ້ຳໄປເດີ ກະຕິກແຕ່ລະຄົນຫາ ຫາຍນ້ຳໄປກິນໂຮງຮຽນເນາະ. ໂດຍ. ໂຮງຮຽນເຮົາກະບໍ່ມີຄົນຫຼາຍດອກ ມີແຕ່ຊ່ຳນັ້ນແຫຼະ ແປດຄົນທັງເບິດເນາະ. ໂດຍ. ຖ້າມື້ໃດບໍ່ສະບາຍກະໄປຄອບຄູເນາະ. ໂດຍ. ຖ້າເຮົາໄປບໍ່ໄດ້. ໂດຍ. ຢູ່ໃນກົດລະບຽບເນາະ. ໂດຍ. ແມ່ຄູຊິສອນລະບຽບເດີ. ໂດຍ. ເອົາ ພີ່ນ້ອງເອີຍເນາະ ກະດີມົກດີໃຈນຳຊຸມເຈົ້າເດີ. ໂດຍ. ອໍ ພີ່ນ້ອງຊິໄດ້ເຂົ້າໂຮງຮຽນແລ້ວບາດນີ້. ເອົາ ຄວາມຮູ້ສຶກແຕ່ລະຄົນກະຕື່ນເຕັ້ນດີໃຈ. ນີ້ແຫຼະພີ່ນ້ອງເອີຍ ສະພາບການເປັນຢູ່ຂອງນ້ອງໆ ທີ່ຜ່ານມາເຮົາກໍບໍ່ມີໂອກາດໄດ້ເຂົ້າໂຮງຮຽນເນາະປຸ້ຍ. ໂດຍ. ເນາະ ນ້ອງນາງ ນ້ອງນາງ ລືມໄປພີ່ນ້ອງ ແມ່ນວ່ານ້ອງໄກ່ທອງ ບໍ່ມີເລີຍເນາະ. ໂດຍ. ແຕ່ລະປີມານີ້ ອັນຢາກເຫັນເຂົາໄປໂຮງຮຽນ ຢາກໄປຢູ່ບໍ່? ໂດຍ. ເນາະ ເຫັນເຂົາໄດ້ແຕ່ງຕົວຊຸດນັກຮຽນເນາະ. ໂດຍ. ມັນກໍເປັນຕາມ່ວນຢູ່ເດ້. ໂດຍ. ໄປເຂົ້າໂຮງຮຽນແມ່ນບໍ່ພອນ? ໂດຍ. ຢາກໄປບໍ່? ໂດຍ. ປີໜ້ານີ້ຊິໄປບໍ່ ໄປເຂົ້າໂຮງຮຽນ ອັນນ່າ ເປີດເທີມ ອັນວັນທີ 1 ກັນຍາ ອັນນີ້ເຮົາຊິສອນໄປຈົນຮອດເປີດເທີມພຸ້ນ ພວກເຈົ້າກະໄປເລີ່ມເຂົ້າ ປ.2 ປ.3 ເລີຍກະຍັງໄດ້ ໄປລັດເຂົ້າເລີຍ ເພາະເຮົາເປັນແລ້ວເດ້ ປ.1 ແມ່ນບໍ່? ແຕ່ນ້ອງ ອັນນ່າ ນາງກະຍັງຮຽນໄດ້ຄືເກົ່າ ຮຽນນຳຄູນີ້ແຫຼະ ແຕ່ກະຊິບວກເລກບວກເບີອີ່ຫຍັງກະໜ້າຊິໄດ້ຄືເກົ່າເນາະ ໃຫ້ເພິ່ນສອນເນາະ ແລ້ວກະສອນໄດ້ ອ່ານໄດ້ ຂຽນໄດ້ເນາະ. ຖ້າບໍ່ຢາກໄປຕໍ່ກະມີແຕ່ໃຫ້ນ້ອງໆເພິ່ນໄປຮຽນ ປ.1 ປ.2 ປ.3 ໄປເລີຍເນາະ. ໂດຍ. ຖ້າເຈົ້າກະບໍ່ຢາກໄປຕໍ່ກະຂໍແຕ່ຮຽນໄດ້ນຳຄູນີ້ ເພິ່ນກະໂອເຄແຫຼະແມ່ນບໍ່? ໂດຍ. ເນາະ ເຈົ້າກະອາຍຸເທົ່າໃດແຫຼະ? ຮະ? ຮອດບໍ່ 14 ປີ? 10 ຮະ? 15 ແຫຼະເນາະ. ໂດຍ. ໂອ້ ແບບວ່ານ້ອງນາງເນາະ ຄ່ອນຂ້າງຈະທຸກວຽກເນາະ ແມ່ນບໍ່ແມ່? ໂດຍ. ນ້ອງໄກ່ທອງທຸກວຽກເນາະ ລາວກໍເລີຍແບບຄົນຕົວນ້ອຍໆເນາະ. ໂດຍ. ເບິ່ງຄືເດັກນ້ອຍເນາະ ແທ້ໆກະລາວກະອາຍຸ 15 ປີແລ້ວເນາະ. ໂດຍ. ເປັນສາວເນາະ ແຕ່ວ່າຍັງບໍ່ສາຍ ເຮົາຮຽນອັນນີ້ມັນບໍ່ມີຄົນຫຼາຍ ເຮົາກໍຮຽນນຳຄູໄດ້ເນາະ. ໂດຍ. ຍັງມີໂອກາດຢູ່ເນາະ. ໂດຍ. ແຕ່ວ່າເຮົາບໍ່ເປັນໜັງສືເລີຍບໍ່? ບໍ່ມີ ບໍ່ໄດ້ເຂົ້າໂຮງຮຽນເລີຍແມ່ນບໍ່? ໂດຍ. ຕັ້ງແຕ່ເກີດມາເລີຍແມ່ນບໍ່ແມ່ນ້ອງ? ໂດຍ ໂດຍ ໂດຍ. ບໍ່ໄດ້ພາເຂົາໄປເຂົ້າໂຮງຮຽນບໍ່ ຫຼືແນວໃດ? ໂດຍ ເພາະວ່າພາຢູ່ກະບໍ່ມີເງິນຈະເຂົ້າ ກະເລີຍ ອໍ ບໍ່ ເລີຍວ່າບໍ່ໄດ້ເຂົ້າໂຮງຮຽນ. ໂອ້ ວ່າຊັ້ນເບາະ. ໂດຍ ກະຄືວ່າຄາວນີ້ຖືວ່າມີໂອກາດເນາະ ຊິໄດ້ເຂົ້າໂຮງຮຽນ ຊິໄດ້ອ່ານສະຫຼະ ເລີ່ມຕັ້ງແຕ່ສະຫຼະອາກ່ອນເນາະ. ສະຫຼະອະ ສະຫຼະອາ ສະຫຼະອິ ສະຫຼະອີ ແມ່ນບໍ່? ເລີ່ມຕັ້ງແຕ່ ກ ໄກ່ ຂ ໄຂ່ ງ ງົວ ຈ ຈອກ ສ ເສືອ ກ່ອນເນາະ ພະຍັນຊະນະເນາະ. ພີ່ນ້ອງເອີຍເນາະ ຖືວ່ານ້ອງນາງກະອີກຈັກ 2-3 ປີກະໂຕເປັນຜູ້ໃຫຍ່ສົມບູນແບບເນາະ. ໂດຍ. ກະຊິໄດ້ແບບວ່າງ່າຍກໍຄືໄວຂອງນ້ອງກະເລີ່ມ ສົມມຸດວ່າເລີຍ 15 16 17 ນີ້ກະເລີ່ມແບບສ້າງຄອບຄົວແມ່ນບໍ່? ໂດຍ ໂດຍ. ອີກຈັກ 2-3 ປີແມ່ນເນາະ. ໂດຍ ໂດຍ. ແຕ່ວ່າກະຍັງຮຽນໜັງສືໄດ້ເດີ ເຮົາຮຽນຄວາມຮູ້ກ່ອນກະຍັງບໍ່ສາຍດອກເນາະ. ໂດຍ. ເພາະວ່າໄວເດັກນ້ອຍທາງເຂດຊົນນະບົດເຮົາ ບາງຄົນກະ 15 ປີ 16 ປີກະສ້າງຄອບຄົວເນາະ. ໂດຍ ໂດຍ. ເຮົາກະຄິດໄດ້ແຄ່ນີ້ແຫຼະເນາະ. ໂດຍ ໂດຍ. ເພາະວ່າມັນບໍ່ມີອີ່ຫຍັງແມ່ນບໍ່? ໂດຍ ໂດຍ. ຄືຊຸມເຈົ້ານີ້ກະ ຖ້າເກີດວ່າເນາະ ລູກມີຜູ້ບອກຜູ້ບ່າວເນາະ ຄົນທຸກເຮົາເນາະ ວ່າຊັ້ນຊະ. ໂດຍ ໂດຍ. ຄັນມີຜູ້ບອກຜູ້ບ່າວມາຈີບກະມີແຕ່ຢາກໃຫ້ລູກເອົາຜົວແມ່ນບໍ່? ໂດຍ. ຄິດໄດ້ສ່ຳນັ້ນເນາະ. ໂດຍ. ເຮົາເປັນໄດ ຈັດ ຕົວກໍກໍບໍ່ເປັນ. ຕົວກໍກໍບໍ່ເປັນ ບາດນີ້ແຖມຊິໄດ້ລູກອອກມາແລ້ວ ບາດນີ້ລ້ຽງກັນແຕ່ແບບວ່າຫຍຸ້ງຍາກອີກເນາະ. ໂດຍ ໂດຍ. ເຮົາວ່າ ຖ້າເກີດວ່າເປັນໄປໄດ້ ບໍ່ພ້າວສະໜັບສະໜູນໃຫ້ເອົາກະດີຄືກັນເດ້. ໂດຍ. ຍັງນ້ອຍເນາະ. ໂດຍ. ກະວ່າ 18 ຂຶ້ນໄປບໍ່ ຫຼືຫຍັງນີ້ ກະໂຕເປັນຜູ້ໃຫຍ່ຮຽບຮ້ອຍເນາະ. ໄວກຳລັງ ອັນ ສ້າງຄອບຄົວໄດ້ສ່ຳນັ້ນນະພີ່ນ້ອງເນາະ. ຖືວ່າຕັ້ງໃຈເນາະ. ໂດຍ. ດີໃຈນຳພີ່ນ້ອງເອີຍເນາະ. ຈັ່ງໃດກໍຢ່າ ເວລາຊິໄດ້ໄປສອບຖາມຄູອີກ ອັນ ເນາະ ຊິໄດ້ໄປຕໍ່ລາຄາເພິ່ນ ຕໍ່ລອງອີກໜ້ອຍໜຶ່ງ ຕໍ່ລົງເນາະ. ບໍ່ຮູ້ວ່າເພິ່ນຊິພໍໃຈບໍ່ ຫຼືວ່າບໍ່ພໍໃຈ ເຮົາກໍໄປລຸ້ນນຳກັນພີ່ນ້ອງເອີຍເນາະ ມື້ອື່ນເນາະ. ແຕ່ມື້ນີ້ເວລາເຂົ້າໄປແລ້ວບໍ່ເຫັນເພິ່ນ ບໍ່ເຫັນເພິ່ນຢູ່ໃນເຮືອນໃນຊານເນາະ. ໂດຍ. ແຕ່ທີ່ແນ່ມື້ອື່ນນີ້ກໍຊິໄດ້ມາແຕ່ເຊົ້າໆ ພີ່ນ້ອງເອີຍ ມາຈັດສະຖານທີ່ບ່ອນນ້ອງໆຮຽນເນາະ. ໂດຍ. ໂຮງຮຽນເປີດເທີມແລກຂອງຊຸມເຮົາ ຄົນອື່ນເຂົາເປີດໄປແລ້ວ ແຕ່ເຮົາເປີດເທີມແລກເນາະ. ບໍ່ເປັນຫຍັງເນາະ ສະເຫຼີມສະຫຼອງເທີມແລກ ໂດຍການຮຽນ ກ ໄກ່ ຂ ໄຂ່ ໃໝ່ເນາະ. ໂດຍ ໂດຍ. ເອົາ ດີມົກດີໃຈນຳ. ໂອ້ຍ ຊິໄດ້ຮຽນໜັງສືແລ້ວພີ່ນ້ອງເອີຍ. ກໍຕ້ອງຂອບບຸນຂອບຄຸນທາງອັນເອື້ອຍຈາກອາເມລິກາພີ່ນ້ອງເອີຍ ທີ່ຢາກຊ່ວຍເຫຼືອເນາະ ອັນກ່ຽວກັບການສຶກສາພີ່ນ້ອງເອີຍເນາະ ໃຫ້ນ້ອງໆເພິ່ນມີຄວາມຮູ້. ຄວາມຮູ້ນີ້ມັນຊິໄດ້ຕິດຕົວເຮົາໄປຕະຫຼອດຊີວິດເລີຍນະ. ໂດຍ. ຖ້າເປັນໜັງສືນີ້ເນາະ. ໂດຍ ແມ່ນແຫຼະ. ຄືເຮົາອ່ານໄດ້ຂຽນໄດ້ ຫຼືອີ່ຫຍັງກໍຢ່າ ມັນຕິດໃນຫົວເຮົານີ້ ມັນກໍຊິຕິດໃນຫົວເຮົາໄປຈົນຮອດມື້ເຮົາ ເອົາ ຂໍອະນຸຍາດ ຈົນຮອດມື້ເຮົາຕາຍເນາະ. ໂດຍ ໂດຍ ໂດຍ. ວ່າຊັ້ນຊະ. ຖ້າເຮົາເກັ່ງດ້ານໃດກໍຊິໄປຈົນຮອດດ້ານນັ້ນນະເນາະ. ໂດຍ. ເອົາ ພີ່ນ້ອງເອີຍ ເວລາກໍຊິໄດ້ອັບເດດເບິ່ງນີ້ແຫຼະນີ້ ໃນເຮືອນໃນຊານເພິ່ນອີກທີໜຶ່ງພີ່ນ້ອງເອີຍ. ຫຼັງຈາກມື້ເຊົ້ານີ້ກໍພາກັນຍົກຍໍ ແລ້ວກະທາງຊ່າງເພິ່ນກໍເຮັດໄວໆ ພີ່ນ້ອງເອີຍ ຈົນລືມໄປວ່າໃນນີ້ບໍ່ທັນໄດ້ມີເຮືອນຕັ້ງຂຶ້ນໄວ. ວັນນີ້ໄວພໍສົມຄວນ. ອີກມື້ອື່ນກໍຊິໄດ້ຕັດໂຄງຫຼັງຄາແລ້ວ ເພິ່ນເວົ້າຊື່ ປູແປ້ນແລ້ວນີ້ພີ່ນ້ອງເອີຍ. ນີ້ ທາງຊ່າງກໍເອົາແປ້ນຂຶ້ນໄປລຽງໆ ຊິຕອກແປ້ນແລ້ວພີ່ນ້ອງເອີຍ. ນີ້ ໄມ້ອັນນີ້ ມັນເປັນໄມ້ອັນໂຮງເລື່ອຍໂຮງຊອຍເນາະ. ເຂົາຊອຍແລ້ວມັນລະກ້ຽງເນາະ. ໂດຍ. ອໍ ພີ່ນ້ອງ ມັນກ້ຽງງາມພີ່ນ້ອງເອີຍ ຈົນບໍ່ຢາກ ອັນນ່າ ທາງເຈົ້ານີ້ຈົນບໍ່ກົບເລີຍແມ່ນບໍ່? ບໍ່. ເຈົ້າບໍ່ມັກບໍ່? ມັນກ້ຽງແລ້ວກໍ ໃສ່ເລີຍ ໃສ່ເລີຍ. ເກງໃຈບໍ່ ຫຼືແນວໃດ? ບໍ່ໄດ້ເກງໃຈ. ມັນແປດ. ໂອ້ ໂອເຄ ເພິ່ນວ່າ ທາງພໍ່ນ້ອງວ່າ ມັນງາມ ມັນກ້ຽງແລ້ວໃສ່ເລີຍເພິ່ນວ່າ. ອັນນີ້ກໍເປັນໄມ້ເຊືອກພີ່ນ້ອງເອີຍ ດຳໆນີ້. ອັນນີ້ໜ້າຈະເປັນໄມ້ກຸງພີ່ນ້ອງເອີຍ. ນີ້ ງາມຢູ່ພີ່ນ້ອງເອີຍ ແປ້ນນີ້ກໍໄດ້ເນາະ. ແປ້ນນີ້ກໍມີແຕ່ແຜ່ນງາມໆ ພີ່ນ້ອງ. ນີ້ພີ່ນ້ອງເອີຍ ທາງຊ່າງກໍເຮັດໄວພໍສົມຄວນເນາະ ພີ່ນ້ອງເອີຍ. ເພິ່ນວ່າເຮັດຖີ່ໆເລີຍ ເພິ່ນເວົ້າ. ແໜ້ນໜາຂະໜາດໃດພີ່ນ້ອງເອີຍ. ເພິ່ນກໍໃຊ້ອັນບູຣອງຫັນເນາະ ຊ່າງເນາະ. ສະບາຍດີຊ່າງ. ສະບາຍດີ. ຄືເຮັດໄວແທ້? ເອົາ ເຮັດໄວແຫຼະ. ໃຊ້ວິຊາໂຕເວົ້າບໍ່? ເອີ. ຄືໄວຂະໜາດເນາະ. ເລັ່ງເດ້. ມື້ເຊົ້ານີ້ມາຮອດຕອນແລງຊິແລ້ວແຫຼະ. ເຈົ້າ. ປູແປ້ນເລີຍເນາະ ລຽງຕົງອະເນາະ. ເຈົ້າ. ເກັ່ງວ່ະ. ເອີ ເນາະ ພີ່ນ້ອງເອີຍ ຄັກລະ ມື້ນີ້ກໍຕັດຫຼັງຄາແມ່ນບໍ່ນີ້? ຟັງເບິ່ງກ່ອນ. ຟັງເບິ່ງເນາະ. ເຮັດຕົ້ນນີ້ກ່ອນເນາະ. ກ່ອນ. ອໍ ມື້ອື່ນກໍມື້ຮືກໍຊິໃສ່ຫຼັງຄາອີກ. ໂອ້ ມື້ອື່ນມື້ຮືໃຫ້ແລ້ວບໍ່? ຈັ່ງວ່າເດ້. ກຳນົດ ຄືຊິໄວແທ້ ເອີ ໄວຂະໜາດເນາະ. ເຈົ້າ. ສັບຈະຫຼວດພີ່ນ້ອງເອີຍເນາະ. ສ່ຳຊ່າງອັນ ຊ່າງເຮືອນນ້ອງແນນນາໄວອັນນັ້ນກໍໄດ້ ເພິ່ນຊິມາລົງມືເຮັດອັນເຮືອນນ້ອງອັນລິນດາຕໍ່ອີກພີ່ນ້ອງເອີຍ ຫຼັງຈາກເພິ່ນເຮັດຫ້ອງນ້ຳແລ້ວເນາະ. ອັນນີ້ເລັງຫຍັງອັນນີ້ຮະ? ຮະ? ບໍ່ຊ່າງ ເລັງເຮືອນນີ້ບໍ່? ເອີ. ງາມບໍ່? ງາມຢູ່ ງາມຢູ່ ໃຊ້ໄດ້ຢູ່ ໃຊ້ໄດ້ເນາະ. ໂອເຄ ພີ່ນ້ອງເອີຍ ເພິ່ນວ່າງາມ ໃຊ້ໄດ້ເນາະ. ຫຼັງກະພໍດີ ບໍ່ໃຫຍ່ບໍ່ນ້ອຍ ພໍດີງາມເນາະ. ໃຫຍ່ເດ້ວ່າບໍ່ນີ້. ໃຫຍ່ຕົວນີ້ນະ. ໃຫຍ່ເຕີບເດ້. ພໍເບິ່ງເລີເຄີເລີຍເນາະ. ພີ່ນ້ອງເອີຍ ພຸ້ນ ແອ້ມດີໆ ມີແປ້ນແອ້ມດີໆເນາະ. ໂອ້ ເຂົ້າໄປທາສີເຂົ້າໄປເນາະ ເຮັດບັນໄດເຂົ້າໄປອີກ. ໂອ້ຍ ພີ່ນ້ອງເອີຍ ບໍ່ຢາກເວົ້າເລີຍ ງາມຄັກເນາະ. ງາມພໍດີເລີຍ. ພໍດີເປະເລີຍ. ນີ້ພີ່ນ້ອງເອີຍ ດຽວກະຊິໃຫ້ທຸກຄົນເບິ່ງຮອບໆອີກທີໜຶ່ງ ນີ້ ນີ້ ເພິ່ນກະຖົມຕີນມັນນີ້ ພີ່ນ້ອງເອີຍ. ເນາະ ທັງລູກຊາຍເນາະ ແລ້ວກະພໍ່ນີ້ກະຊ່ວຍກັນຂະໜາດ ພີ່ນ້ອງເອີຍ ຊ່ວຍສ້າງເນາະ ພີ່ນ້ອງເນາະ. ທີ່ຈິງວ່າບາງຄົນວ່າ ອຸ້ຍ ຈ້າງແລ້ວຄືໄປຊ່ອຍເນາະ. ອັນນີ້ຄືແບບວ່າ ບໍ່ລະຄິດວ່າ ແບບມັນຊິແລ້ວໄວເນາະ ແລ້ວກະມັນເປັນຈຸດປະສົງຂອງເພິ່ນ ຖ້າບໍ່ໄດ້ຢູ່ຊື່ໆກະຖືວ່າໂອເຄ ພີ່ນ້ອງ. ມັນກະເປັນອັນການແບບວ່າຮຽນຮູ້ໄປໃນໂຕ ບາງເທື່ອເພິ່ນຊິຮຽນຮູ້ຈາກຊ່າງອັນນີ້ມາ ມື້ໜ້າມື້ໃນກໍຈະໄດ້ສ້າງກະຕ໊ອບຂອງຕົວເອງອີກ ພີ່ນ້ອງເນາະ. ກໍຖືວ່າເຂົາດຸອະ ພີ່ນ້ອງເອີຍເນາະ. ດີກວ່າບາງຄົນເນາະ ຈ້າງຂາດໂຕ ແລ້ວກໍບໍ່ຊ່ອຍຫຍັງ ກໍເປັນໄປບໍ່ໄດ້ ພີ່ນ້ອງເນາະ. ກໍຖືວ່ານິໄສເພິ່ນ ນິໄສດີ ພີ່ນ້ອງເອີຍ ໃຜເຮັດແບບຊີ້ເນາະ. ເຮົາທາງວາລາຄິດວ່າໂອເຄ ສາມາດ ອັນນ່າ ຊື່ນຊົມເພິ່ນໄດ້ເລີຍ ພີ່ນ້ອງເນາະ. ທາງຄອບຄົວນີ້ກໍຖືວ່າສຸດຍອດຫຼາຍ ພີ່ນ້ອງເອີຍເນາະ. ນີ້ແຫຼະ ຄືວ່າເຮັດສົມຢາກໄດ້ ພີ່ນ້ອງ ສົມຜູ້ໃຫຍ່ເພິ່ນຊ່ອຍເນາະ. ບາງຄົນມີໂອກາດເນາະ ທີ່ວ່າເພິ່ນຊ່ອຍແລ້ວ ຢູ່ຊື່ໆ ເຮັດຄືບໍ່ຢາກໄດ້ ບໍ່ຢາກອັນນີ້ກໍບໍ່ຄັກ ພີ່ນ້ອງເອີຍເນາະ. ຖືວ່າເພິ່ນຊ່ອຍຕະຫຼອດເລີຍເນາະ. ແລ້ວກໍຈັກໜ້ອຍນີ້ເພິ່ນກໍຊິພາກັນຖົມອອກມານີ້ ໂອ້ຍ ງາມເລີຍເຮືອນຫຼັງນີ້ ພີ່ນ້ອງ. ນີ້ ພຸ້ນ ທາງນ້ອງພອນກະພາກັນຂຸດດິນແຫຼະ ພີ່ນ້ອງເອີຍ. ໂອ້ ສອງເອື້ອຍນ້ອງນີ້ ສອງອ້າຍນ້ອງເພິ່ນຖົມດິນແລ້ວບໍ່ບັດນີ້? ຊິຊ່ວຍເອົາດິນນີ້ໄປຖົມເນາະ. ຊິໄປຖົມຕາລ່າງແລ້ວເນາະ ນ້ອງພອນເນາະ. ໂອ້ ດຸອີ່ຫຼີ ພີ່ນ້ອງເອີຍ. ດຸກັນຄູ່ຄົນເລີຍເຮືອນເພິ່ນ. ນີ້ພີ່ນ້ອງເອີຍ ບາດນີ້ຕາມໄປເບິ່ງເພິ່ນຊິຖົມຢູ່ໃສບາດນີ້. ໂອ້ ສະແດງວ່າບ່ອນນີ້ມັນຫຼຸບແຮງເລີຍພີ່ນ້ອງເນາະ ເພິ່ນວັດນຳທ່ຽງເບິ່ງແລ້ວ. ມັນມາອຽງມາແບບຊີ້ເນາະ ດິນເນາະ ອຽງມາແບບຊີ້. ພີ້ມັນຕ້ອງເອົາຂຶ້ນປະມານ 20 ເຊັນພຸ້ນນະພີ່ນ້ອງເອີຍ ຖົມຂຶ້ນມານີ້ ນີ້. ນີ້ແຫຼະພີ່ນ້ອງເອີຍ ບໍລິເວນຮອບໆເຮືອນເພິ່ນ ທາງຊ່າງເພິ່ນກໍປູແປ້ນແຫຼະເນາະ. ເຮົາບໍ່ກ້າຂຶ້ນໄປພີ່ນ້ອງ ມັນສູງແດ່. ຕ້ອງປູຢູ່. ດຽວເຮົາຊິເຂົ້າໄປອັບເດດເບິ່ງສວນເນາະ ບໍ່ໄດ້ເຂົ້າສອງມື້ສາມມື້ແລ້ວພີ່ນ້ອງ ວ່າມີຫຍັງເກີດຂຶ້ນໃນສວນເພິ່ນແດ່ພີ່ນ້ອງເອີຍ ກ່ອນຊິໄດ້ຈົບຄລິບພີ່ນ້ອງເອີຍ. ເປັນໃດສວນແມ່ນ້ອງໄກ່ທອງ ງາມຢູ່ບໍ່? ຜັກອອກຢູ່ບໍ່? ຫົດແຫຼະ. ໂດຍ. ປໍ ຫົດຮຽບຮ້ອຍໝົດແລ້ວເນາະ. ໂດຍ. ເປັນໃດໝາກແຕງອອກຫວາ? ດຽວຊິຂໍເຂົ້າໄປເບິ່ງ. ໂອ້ ຄັກເລີຍປະຕູເພິ່ນພີ່ນ້ອງເອີຍ ປິດເປີດແບບອັດຕະໂນມັດ ອັດຕະໂນມື. ນີ້ພີ່ນ້ອງ ໂອ້ ງາມເດີ ຜັກບົວເພິ່ນກໍໄດ້. ອັນນີ້ໜ້າຈະເປັນໝາກອຶບໍ່ນີ້ ພີ່ນ້ອງເອີຍ ໝາກອຶ ແຕ່ໝາກແຕງເພິ່ນຍັງບໍ່ທັນຂຶ້ນ. ຜັກບົວນີ້ງາມພີ່ນ້ອງເອີຍ ນີ້ນະ ໝາກແຕງນີ້ ໝາກຖົ່ວພີ່ນ້ອງເອີຍ ຂຶ້ນແລ້ວໝາກຖົ່ວ ນີ້ ຜັກບົວນານນີ້ ງາມແຮງພີ່ນ້ອງເອີຍ. ໝາກແຕງຂຶ້ນແລ້ວນີ້ພີ່ນ້ອງເອີຍ ໝາກແຕງໜ້າຈະເປັນຂອງນ້ອງພອນຕົວນີ້ພີ່ນ້ອງ. ຜັກກາດ ຜັກກາດເພິ່ນເອົາມາປູກ ໄປຊື້ເຂົ້າມາແລ້ວປູກ ອັນນີ້ມັນກໍຕິດຢູ່ພີ່ນ້ອງເອີຍ. ໄກ່ກໍເຂົ້າບໍ່ໄດ້ເດ້ ເພິ່ນເຮັດແບບນີ້ ຖີ່ດີພີ່ນ້ອງເອີຍເນາະ. ນີ້ ໝາກພິກຕົ້ນໃຫຍ່ ນີ້ພີ່ນ້ອງເອີຍ. ອັນນີ້ໝາກແຕງເພິ່ນບໍ່ທັນໄດ້ງອກຢູ່ພີ່ນ້ອງເອີຍ. ທາງນີ້ກໍເຮືອນເພິ່ນພີ່ນ້ອງ ບາດນີ້ປູແປ້ນຮຽບຮ້ອຍແລ້ວບາດນີ້. ມື້ອື່ນນີ້ກໍໜ້າຈະແລ້ວເນາະ ປູແປ້ນເນາະ ພີ່ນ້ອງ. ພຸ້ນລູກຊາຍເພິ່ນກໍໄດ້ເນາະ ສ່ວນນ້ອງພອນຢູ່ຂ້າງລ່າງພີ່ນ້ອງເອີຍ ຖົມຕາລາງເຮືອນພີ່ນ້ອງເອີຍ. ໂອເຄພີ່ນ້ອງເອີຍເນາະ ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ມາອັບເດດເຮືອນຊານທາງອັນນ້ອງໄກ່ທອງພີ່ນ້ອງເອີຍ ຫຼັງບັກໃຫຍ່ໜຶ່ງ ໄດ້ຍົກໄດ້ຍໍເປັນທີ່ຮຽບຮ້ອຍເນາະ. ຖືວ່າຄອບຄົວນີ້ເພິ່ນກະດຸໝັ່ນຂະຫຍັນພີ່ນ້ອງ ໂຊກດີຫຼາຍທີ່ຜູ້ໃຫຍ່ຊ່ວຍເນາະ. ຖືວ່າຂອບຄຸນຂອບຄຸນຜູ້ໃຫຍ່ທຸກໆທ່ານເນາະ ທີ່ຜ່ານອັນທາງວາລາແດ່ ແລ້ວກະຜ່ານທາງຊ່ອງອັນບ່າວນ້ອຍບ່າວພອນເນາະ ກໍຕ້ອງຂອບຄຸນຂອບຄຸນເນາະ. ຂໍໃຫ້ຜູ້ໃຫຍ່ໃຈດີທຸກທ່ານເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງ ວາລາກະຊິໄດ້ຂໍຕົວລ່ຳລາກ່ອນເນາະ ຄລິບນີ້ກໍໄດ້ພີ່ນ້ອງເອີຍ. ຝາກໄວ້ຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ. ໂອເຄ ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ ພໍ້ກັນໃໝ່ ບາຍບາຍ.